ພີ່ນ້ອງເອີຍ ເປີດພາບມາບາດນີ້ພີ້ເດີ ພີ່ນ້ອງເດີ ມາຢູ່ທີ່ດິນຂອງອ້າຍບ່າວຕຽງ ພີ່ນ້ອງເອີຍ. ບ່າວຊາຍມາກັບບ່າວມິກມື້ນີ້ ພີ່ນ້ອງເອີຍ ມາຊ່ວຍທາງອ້າຍບ່າວຕຽງ ພີ່ນ້ອງເອີຍ. ບໍ່ເຄີຍມາຈັກເທື່ອ ມາເບິ່ງດິນກະຈົນຕື່ນ ພີ່ນ້ອງເອີຍ ຄວາມມັນຫຼາຍ ຫຼາຍແຮງອີ່ຫຼີ ພີ່ນ້ອງເອີຍ. ເພິ່ນປູກກາເຟ ພີ່ນ້ອງເອີຍ. ໂອ້ ວ່າຊິມາຊ່ວຍເພິ່ນປູກກາເຟແຫຼະ ພີ່ນ້ອງເອີຍ. ພຸ້ນ ບ່າວມິກກະເກັບເບ້ຍກາເຟ ມາຮອດປຶບກະເກັບປຶບ. ຍັງວ່າຊາຍມາເປີດຄລິບກ່ອນ ພີ່ນ້ອງເອີຍ ເພາະວ່າຍັງບໍ່ທັນເຄີຍມາ ເພື່ອໃຫ້ພີ່ນ້ອງ FC ທາງຊ່ອງບ່າວຊາຍໄດ້ເຫັນໄດ້ເບິ່ງ ພີ່ນ້ອງເອີຍ. ໄປພ້ອມໆກັນວ່າຊິເຮັດຫຍັງມື້ນີ້ ພີ່ນ້ອງເອີຍ. ບໍ່ໄດ້ພານ້ອງບຸດສະບາມາເດີ ພີ່ນ້ອງເດີ ມາກັບອ້າຍບ່າວມິກມື້ນີ້. ຢ້ານມັນໄກ ພີ່ນ້ອງເອີຍ ມັນໄກ ນ້ອງເພິ່ນຢ້ານອັນນັ້ນ ພີ່ນ້ອງ ມັນໄກ ມື້ໜ້າຊິພາມາ ພີ່ນ້ອງເອີຍ. ມາກັບບ່າວມິກກ່ອນມື້ນີ້ ພີ່ນ້ອງເອີຍ. ຫັນໜ້າຫັນຕາມາທາງນີ້ເດີ ພີ່ນ້ອງເດີ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເດີ. ໄປພີ່ນ້ອງ ດຽວໄປຫາບ່າວມິກ ແລ້ວກະທີມງານຫຼາຍໆຄົນ ມີອ້າຍບ່າວເຈັບ ອ້າຍບ່າວອະນຸ ເພິ່ນເຂົ້າມາ ອ້າຍບ່າວເມກ ຫຼາຍໆທີມງານ ພີ່ນ້ອງເອີຍ. ໂອ້ ມາປູກກາເຟມື້ແລກ ພີ່ນ້ອງເອີຍ ບໍ່ເຄີຍປູກຈັກເທື່ອຄືກັນເດ້ ຈັກຊິເປັນຫຼືບໍ່ ພີ່ນ້ອງເອີຍ. ໂອ້ ເບ້ຍກາເຟ ພີ່ນ້ອງເອີຍ. ໂອ້ ງາມແຮງ ກາມັນຍັງນ້ອຍໆຢູ່ ພີ່ນ້ອງເອີຍ ແຕ່ບ່າວຊາຍບໍ່ຮູ້ດອກວ່າເຂົາປູກສ່ຳໃດສ່ຳໃດ ພີ່ນ້ອງເອີຍ. ແຕ່ວ່າມັນກໍຄືຊິເປັນເນາະ ພີ່ນ້ອງ ເພາະບໍ່ຮູ້ ບໍ່ເຄີຍປູກກາເຟ. ກໍຊິມາເຫັນມື້ນີ້ແຫຼະ ຊິລົງມືມື້ແລກເລີຍ ທີ່ວ່າຊິປູກ ພີ່ນ້ອງເອີຍ. ພຸ້ນ ທາງຊ່າງແດງ ພີ່ນ້ອງເອີຍ. ສະບາຍດີເດີ. ໂດຍ ສະບາຍດີບ່າວຊາຍ. ບໍ່ເຄີຍມາເອີຍ ກຳລັງມາຄັ້ງແລກນີ້. ໂອ້ ຈັກມື້ແລ້ວຢູ່ນີ້? ໂອ້ຍ ເຂົ້າເປັນເດືອນແລ້ວເດ້ ເປັນເດືອນ. ສະບາຍດີເດີບ່າວມິກ. ສະບາຍດີ. ເດີ ພຸ້ນ ທາງອ້າຍ ໄປ ລົງມືເລີຍ ພາມັນແລ້ວ ມາມື້ນີ້ແລ້ວເລີຍ ໄປຈັກ. ໂອ້ ພຸ້ນ ຄົນຫຼາຍອີ່ຫຼີ. ນະ ດິນຄວາມກວ້າງ ພີ່ນ້ອງເອີຍ ພີ່ນ້ອງ. ຈັກຊິເປັນປູກຫຼືບໍ່ເດ້ນີ້. ເຄີຍປູກຕົວກາເຟ ພີ່ນ້ອງເອີຍ ມາລອງ. ທາງອ້າຍບ່າວໜຸ່ມ ຄືຍັງງາມຢູ່. ສະບາຍດີເດີ. ອ້າຍບ່າວໜຸ່ມຫົດນ້ຳມື້ນີ້. ສະບາຍດີເດີອ້າຍ. ມາຈັກຄົນ? ມາກັບບ່າວມິກສອງຄົນ. ບໍ່ຮູ້ເອີຍ ມາເລີຍ ຈັກທາງໃດທາງໃດ. ໂດຍ ກຳລັງມາ. ບ່າວມິກມາ ທາງນີ້ບໍ່? ເຄີຍມາຢູ່ ຕອນນັ້ນໄປເກັບກາເຟຢູ່ໃນ. ໂອ້ ກວ້າງເນາະ. ຕິດຕາມປະ. 5,000 ຕົ້ນ ເປັນກວ່າໄປແລ້ວ. ຈັກມື້ລະປູກນີ້? ຈັກມື້ວະ? ໂດຍ ສາມມື້ ສາມມື້ ສີ່ມື້ ສາມມື້ ສີ່ມື້. ລົງມືແຕ່ມື້ ສາມມື້ນີ້. ຫຼາຍເນາະ ຄົນເພິ່ນຈ້າງ. ໃສ? ຈ້າງໄອ້ແດງເດ້. ໂອ້ ແຕ່ວ່າຕົວນີ້ບໍ່ໄດ້ຈ້າງ. ມີຄົນມາຊ່ອຍນຳແດ່ນະ ຄືເຈົ້າມາ ກໍມາຊ່ອຍນີ້ ໝູ່ມາແດ່. ມີບໍ່? ໝູ່ນ້ອງສາລະເພັດ. ໂອ້ ແລ້ວກໍນ້ອງຮານມາຊ່ອຍ ສີ່ຫ້າຄົນ ຄົນມາຊ່ອຍ ເພາະວ່າມື້ນັ້ນກໍນ້ອງອອບພອນ ເຫັນຢູ່ມື້ນັ້ນ. ຫົດໝົດນີ້ເລີຍບໍ່? ໝົດເລີຍ ມັນຄູ່ກົກເລີຍ. ໂດຍ ບໍ່ ປູກນີ້ ປູກໃໝ່ ຫາຫົດຕົວກະປູກໃໝ່ເດ້. ຕົວພຸ້ນກໍປະໄວ້ບໍ່? ໃສ? ຕົວພຸ້ນ. ຕອນປູກແລ້ວຕົວນັ້ນ ສາມມື້ ເພິ່ນວ່າມັນຍັງບໍ່ທັນປົງຮາກ. ຕ້ອງມາປູກໃໝ່ນະ ຢ້ານມັນແຕກ. ອໍ ໄປເບິ່ງເຂົາປູກກ່ອນ. ມື້ໜຶ່ງຈັກຕົ້ນປູກ? ໂອ້ ພຸ້ນ. ໂອ້ ບໍ່ເຄີຍປູກແບບນີ້ດອກ ປູກ ຈະນ້ອຍເອົາມາໃຫ້ ໄປແຖວນີ້ ໄປເດີ ສະບາຍດີເດີ. ມາ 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 ເຮັດວຽກຊ່ອຍກັນ ມາ ມາ ບໍ່ຊາຍ ບໍ່ເຄີຍປູກນະ ບໍ່ແມ່ນບໍ່ເຄີຍປູກ ເອົາມາຕັດນີ້ໄປ ຕັດໄດ້ຢູ່ ຄັນປູກບໍ່ເປັນນີ້. ໂອ້ຍ ສາວ ສາວໃຜ? ສາວເຈັບບໍ່? ຜູ້ສາວ ສາວບໍ່ຝົນນະ. ໂອ້ ຄົນໃດ? ໂອ້. ວ່າໃຫ້ບໍ່ມິກເອົານ້ຳມາແລ້ວ. ໃສ່ແນວຕັດໃສ່ ບໍ່ເຈັບ. ຕັດແນວໃດ? ຄັດເຕີນີ້ແຫຼະ. ອັນດຽວນີ້. ມີຫຼາຍ. ມາ ມາ ບໍ່ແມ່ນບໍ່ຢາກລົມນຳເດ້ ເຈົ້າຕ້ອງນຳຂ້ອຍເດ້. ເອົາໂລດນາ ຂ້ອຍເບິ່ງກ່ອນ. ມີໃຜເອົານ້ຳໃຫ້ກິນນີ້. ມາເດີ ລອງເບິ່ງ. ບອກເພິ່ນໄປລົງຄລິບ. ເດີ ປູກກາເຟເດີພີ່ນ້ອງເດີ. ເປັນຢູ່ບໍ່? ໜ້າຈະເປັນແບບນີ້ແຫຼະ ໂອເຄ. ເຄີຍປູກກາເຟເດ້ນີ້ ເປັນຢູ່ບໍ່? ບ່າວວິກປູກກາເຟເດີ. ຊິຄົນບໍ່ ບ່າວວິກ? ກຢູ່ບໍ່? ຕັດເຂົ້າມາປູກ. ມາພີ່ນ້ອງ ປູກກາເຟ ຄັ້ງແລກຂອງຊີວິດເລີຍ ບໍ່ເຄີຍປູກຈັກເທື່ອ. ບ່າວມິກເພິ່ນໄປຂໍເບ້ຍກາເຟ ສົ່ງເຂົາໄປ. ກ່ອນຈະປູກກໍຕ້ອງຕັດ. ນ້ອງເອີຍ ບ່າວຊາຍຖືຂຸດເບ້ຍກາເຟຕໍ່ບາດນີ້ພີ່ນ້ອງເອີຍ ຫຼັງທີ່ວ່າປູກກາເຟແລ້ວ ຂຸດເບ້ຍກາເຟຕໍ່ບາດນີ້ ຂຸດທຸກຕົ້ນ ບໍ່ໃຫ້ຂາດພີ່ນ້ອງເອີຍ ຊ່ວຍທັງອ້າຍ. ໂອ້ ຂຸດສາມຄົນ ຂຸດພີ່ນ້ອງ ຍັງບໍ່ທັນຄົນປູກ ຄົນປູກພຸ້ນກໍຫຼາຍ ສອງ ສີ່ ຫົກ ແປດ 10 10 ປາຍຄົນ ສະເພາະປູກ. ເອົາເລີຍ ຂຸດເບ້ຍກາເຟ ເພື່ອບໍ່ໃຫ້ມັນຕາຍ. ບໍ່ເຖິງແລ້ວບັດນີ້. ກັບມາຄືນ. ສະບາຍດີເດີ. ໂອ້ ມາໃກ້ໆ. ເບ້ຍກາເຟ. ຕ້ອງຫົດຫຼາຍໆ ພີ່ນ້ອງເອີຍ ບໍ່ເຄີຍຫົດໄດ໋ນີ້. ຈັກຊິເປັນແນວໃດນະ. ໂອ້ຍ ພີ່ນ້ອງເອີຍ ທັງທີມງານຫຼາຍໆຄົນ ເພິ່ນເຮັດ ມີອ້າຍບ່າວຕູນເພິ່ນກໍມາແດ່ ພີ່ນ້ອງເອີຍ. ບ່າວຊາຍຫົດເບຍກາເຟ ພີ່ນ້ອງເອີຍ ບໍ່ໄດ້ໄປຫາ. ຫົດແທບຊິບໍ່ທັນຄົນປູກເລີຍ ຄົນປູກຫຼາຍກວ່າຄົນຫົດ ຫົດມີແຕ່ສາມຄົນ. ນີ້ ຢຸດກ່ອນພີ່ນ້ອງ ມາເອົາປະສົບການພີ່ນ້ອງເອີຍ ເພື່ອບ່າວຊາຍໄປປູກກາເຟອີກ ແຕ່ວ່າຍັງບໍ່ທັນມີສວນກາເຟນຳໝູ່ ໂດຍ ມື້ນີ້ມາເອົາປະສົບການກ່ອນ ມາຫາຄວາມຮູ້ໃນການປູກກາເຟ. ປູກແລ້ວຕ້ອງຫົດນ້ຳພີ່ນ້ອງ ຫົດມັນຫຼາຍໆ ເພື່ອໃຫ້ມັນຢູ່ໄດ້ດົນ ຫົດທີລະຕົ້ນ ທີລະຕົ້ນ ລວມໆທັງ 5,000 6,000 ຕົ້ນ. ບ່າວຊາຍກໍບໍ່ໄດ້ຮູ້ເນາະ ບໍ່ໄດ້ຖາມ ມາປຸບກໍເຮັດວຽກຕໍ່ເລີຍ. ແຕ່ວ່າມາຊ່ວຍເຕັມທີ່ນະມື້ນີ້ ໝົດມື້ເລີຍ ມາຊ່ວຍດ້ວຍຈິດດ້ວຍໃຈ. ປູກແລ້ວກໍຫົດນ້ຳ ຫົດນ້ຳແລ້ວນີ້ກໍປະເລີຍບໍ່? ບໍ່ໄດ້ຫົດອີກບໍ່? ສອງສາມມື້ຫົດອີກ. ໂອ້ ນີ້ຫົດແຕ່ຕອນປູກຊື່ໆເນາະ. ປະຄອງໄປຊື່ໆແຫຼະ ຖ້າຝົນກໍແມ່ນ. ໂອ້ ຝົນຍັງບໍ່ທັນໄດ້ຕົກບໍ່ທາງນີ້? ຕົກແລ້ວຊຸດໜຶ່ງ ມັນຕົກແຕ່ເຫິງພຸ້ນ ຕົກປະມານສີ່ຫ້າມື້ ມັນຕົກລຽນ ມັນເຊົາເລີຍ. ໂອ້ ປະຄອງໄວ້ ເຮົາກໍຫົດຕົວເກົ່າກໍເລີຍມາ ສອງສາມມື້ຫົດເທື່ອໜຶ່ງເນາະ. ໂອ້ຍ ບໍ່ ມາເລື້ອຍໆແລ້ວ ໄດ້ຫົດມື້ນີ້ ມື້ອື່ນກໍບໍ່ໄດ້ຫົດ. ກໍປູກວານນີ້ ມື້ຄືນນີ້ແຫຼະ ຫົດຫຼາຍຫຼັງມາເລື້ອຍໆ ຝົນຕົກນະ ຄືເກົ່າ. ຄັນຝົນໄດ້ຕົກແລ້ວໂອເຄເນາະ. ຖ້າຝົນຕົກນີ້ຖືວ່າໄດ້ພີ່ນ້ອງເອີຍ. ນີ້ກໍຫົດເພື່ອຝົນ ແຕ່ຟ້າຝົນອາກາດກໍຄືຄຶ້ມໆ ຄຶ້ມໆ ແຕ່ວ່າບໍ່ມີຝົນພີ່ນ້ອງ ຝົນບໍ່ຕົກທາງນີ້. ດີແຕ່ວ່າອາກາດທາງນີ້ມັນເຢັນແດ່. ໂອ້ຍ ຄັນຕາແຕງນີ້ຮ້ອນແລ້ວນີ້. ກຳລັງຮົ່ມເນາະ. ພີ່ນ້ອງ ຫົດນ້ຳ ຈັບກ້ອງເອງພີ່ນ້ອງ ຫົດໄປ ເທື່ອລະຕົ້ນ ເທື່ອລະຕົ້ນ ຈົນໄດ້ວ່ານ້ຳມັນກິນອີ່ມພີ່ນ້ອງເອີຍ. ພີ່ນ້ອງເອີຍ ກະຊິຈົບຄລິບໄປກ່ອນພີ່ນ້ອງເອີຍ. ກະພົບພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າອີກພີ່ນ້ອງເອີຍ. ມື້ນີ້ກະມາຊ່ວຍທາງອ້າຍບ່າວຕຽງພີ່ນ້ອງ ດີໝົດມື້ມື້ນີ້ພີ່ນ້ອງ. ກະຊິຂໍຂອບໃຈເດີ ຜູ້ໃຫຍ່ໃຈບຸນທຸກໆທ່ານທີ່ວ່າບໍ່ຫຼົງບໍ່ລືມທາງບ່າວຊາຍເປັນຕົ້ນມາ ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ. ພົບກັນໃໝ່ຄລິບໜ້າພີ່ນ້ອງ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.